ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະພາພີ່ນ້ອງມາເລາະຕະຫຼາດຂອງອາເມລິກາ, ຈະມາເບິ່ງເຄື່ອງຂອງຂາຍທີ່ວ່າຂອງກິນຂອງໃຊ້ທີ່ເຮົາໃຊ້ເຮືອນຄົວທຸກມື້ ເປັນເກືອ ແປ້ງນົວ ອີ່ຫຍັງກໍແລ້ວແຕ່. ອັນນີ້ຈະເປັນເກືອ ເປັນສີພິງ ຫຼືວ່າເກືອສີອ່ອນເມັດໃຫຍ່ໆຫັ້ນນະພີ່ນ້ອງ. ຈະມີເກືອ ແລ້ວກໍມີແກ່ນ ໝາກຖອກ ໝາກຖົ່ວ ທຸກຊະນິດຫັ້ນແຫຼະ. ເຂົາເຈົ້າກໍຈະປົນກັນ ໝາກຖົ່ວດຳ ຖົ່ວແດງ ຖົ່ວຂາວ ຖົ່ວຂຽວ ມີໝົດ. ຂອງກິນທີ່ວ່າເປັນປະເພດແກ່ນຂອງເອເຊຍ ທາງເອເຊຍບ້ານເຮົາວ່າຊັ້ນຊະ ຈະມີ. ອັນນີ້ຈະເປັນຕະຫຼາດວິນໂກ້ເດີພີ່ນ້ອງ ແມ່ບ້ານມານີ້. ອັນນີ້ກໍຈະເປັນຂະໝິ່ນ ເຫັນບໍ່ ຂະໝິ່ນຜົງ ຈະມີຜົງຂະໝິ່ນ ຈະມີຜົງຊິນນາມອນ ກໍປະເພດໃສ່ຂອງຢູ່ຂອງກິນຫັ້ນແຫຼະພີ່ນ້ອງເອີຍ ມີຫຼາຍ ເຫັນບໍ່ ໝາກຖົ່ວດຳ ຖົ່ວແດງ ຖົ່ວຂາວ ມີທຸກຊະນິດ ສິ່ງທີ່ວ່າເຮົາຢາກໄດ້ໃສ່ເຮືອນຄົວວ່າຊັ້ນຊະ. ກໍມີແກ່ນຊອຍບີນຫັ້ນນະ ຫຼືວ່າແກ່ນໝາກຖົ່ວ ອັນໝາກຖົ່ວເຫຼືອງ ທີ່ວ່າເຮົາເອົາໄປເຮັດອັນນ້ຳເຕົ້າຫູ້ຫັ້ນກໍ ແລ້ວກໍມີໝາກຖົ່ວເມັດໃຫຍ່ໆ ເຂົາເຈົ້າກໍຈະຕິດລາຄາ ແລ້ວກໍນຳເບີ ແລ້ວກໍວ່າເຮົາຢາກໄດ້ໂຕໃດ ໄດ້ໜ້ອຍໄດ້ຫຼາຍສ່ຳໃດ ລາຄາໃດ ລາຄາໃດມັນກໍມີຫັ້ນແຫຼະ. ແລ້ວອັນນີ້ກໍຈະເປັນສະປາເກັດຕອກ ສະປາເກັດຕີ ແລ້ວຈະມີອັນເຂົ້າເປັນອັນ ເຂົ້າຍາວ ເຂົ້າສັ້ນ ເຂົ້າຫຍັງກໍມີ ມີໝົດທຸກອັນທຸກແນວພີ່ນ້ອງເອີຍ. ສ່ວນຫຼາຍແລ້ວຕະຫຼາດອາເມລິກາມັນຈະມີຂາຍ ເຂົາເຈົ້າຈະມີຂາຍເປັນຖັງໃຫຍ່ແບບນີ້ ແລ້ວກໍເຮົາກໍໄປເອົາວ່າເຮົາຈະເອົາໜ້ອຍເອົາຫຼາຍ. ແຖວນີ້ກໍຈະເປັນຜົງ ອັນເປັນອັນຊີສພາວເດີຫັ້ນນະ ເປັນ ເຫັນບໍ່ ມັນຈະຂາຍໃຫຍ່ ເຂົາເຈົ້າຈະຂາຍຫຼາຍໆແບບນີ້ກໍພີ່ນ້ອງ ເຫັນບໍ່ ແມັກໂຄຣນອກ ແມັກໂຄໂຣນີ. ອັນນີ້ແຖວນີ້ ມາແຖວນີ້ກໍຈະເປັນແບບວ່າຂະໜົມ ເປັນແຄນດີ້ ຂະໜົມເດັກນ້ອຍກິນຫັ້ນແຫຼະ ເດັກນ້ອຍຜູ້ໃຫຍ່ ຈະມີຂາຍ ເຮົາຈະເອົາໜ້ອຍເອົາຫຼາຍ ເອົາອັນໜຶ່ງສອງອັນ ເຂົາເຈົ້າກໍຂາຍໄປ. ແຖວນີ້ກໍຈະເປັນອາຫານ ປະເພດອາຫານອັນເຮົາໃຫ້ໝາຫັ້ນນະ ເປັນກະດູກກະດ້ຽວ. ແລ້ວມາແຖວນີ້ກໍຈະເປັນຊັອກໂກແລັດພາວເດີບໍ ຫຼືວ່າເປັນອັນເປັນກ້ອນເດ້. ແຖວນີ້ກໍຈະເປັນແກ່ນອັນໝາກຕາເວັນ ແກ່ນຖົ່ວດິນ. ອັນນີ້ຈະເປັນອັນນັ້ນເຂົາເຈົ້າທອດກອບແລ້ວພີ່ນ້ອງເອີຍ ທີ່ວ່າເປັນຫຍັງເກາະ ຈະເປັນດອກກະຈຽບ ແລ້ວທອດກອບ ເປັນໝາກກ້ວຍ. ໝາກກ້ວຍກໍຈະມີແບບຫວານ ແບບບໍ່ຫວານ ແລ້ວກໍແບບເຄັມ ແບບໃສ່ເນີຍ ໃສ່ຫຍັງ ແລ້ວກໍມາປົນກັນກັບແຄນດອກແຄນດີ້. ອັນນີ້ຈະເອົາແພງກ່ອນເພິ່ນເດີ. ອັນນີ້ກໍຈະເປັນໝາກໄມ້ທອດກອບຫັ້ນລະ. ຈະມີໝາກອຶ ໝາກຖົ່ວ ມີມັນມ່ວງ ມັນຫຍັງ ແຊບ ແມ່ບ້ານມັກຊື້ກິນ. ແລ້ວຂຽບໝູນີ້ຂໍແນະນຳເດີ ຈະແຊບ ຂຽບໝູທອດກອບນີ້ນະ ຈະບໍ່ເຄັມຫັ້ນນະ. ແຖວນີ້ກໍຈະເປັນພອບຄອກ ພອບຄອນ ອີ່ຫຍັງກໍແລ້ວແຕ່ ມີໝົດຫັ້ນລະພີ່ນ້ອງເອີຍ. ສິ່ງທີ່ເຮົາຢາກໄດ້ຫັ້ນນະ ຢູ່ຕະຫຼາດອັນນີ້ຈະມີໝົດເດີ ຕະຫຼາດວິນໂກ້. ໃກ້ບ້ານເຈົ້າອາດຈະມີ ແຕ່ວ່າບາງລັດອາດຈະມີ ບາງລັດກໍອາດຈະບໍ່ມີເນາະ. ມາແຖວນີ້ກໍຈະເປັນຊັອກໂກແລັດ ເປັນຊັອກໂກແລັດຫັ້ນລະໄປ ມີຫຼາຍຊະນິດຫຼາຍແບບ ແບບວ່າຊະນິດຂາວ ຊະນິດດຳ ຊະນິດແດງ. ມາແຖວນີ້ກໍຈະເປັນປະເພດແກ່ນ ແກ່ນຫຍັງກໍມີ ແກ່ນຫອມປ້ອມ ແກ່ນອີ່ຫຍັງກໍມີ. ແຖວນີ້ກໍຈະເປັນປະເພດແປ້ງ ແປ້ງເຂົ້າໜຽວ ເຂົ້າຈ້າວ ແລ້ວກໍເປັນແປ້ງເຮັດເຄັກ ເຮັດຫຍັງຫັ້ນລະ ມີໝົດທຸກແນວພີ່ນ້ອງເອີຍ. ແມ່ບ້ານກໍອະທິບາຍບໍ່ໄດ້ ມັນມີຫຼາຍໂພດ. ອັນນີ້ກໍຈະເປັນນ້ຳຕານແດງ ນ້ຳຕານຂາວ ແລ້ວກໍຈະມີນ້ຳອ້ອຍ ເຫັນບໍ່ ນ້ຳອ້ອຍແບບບ້ານເຮົາຫັ້ນ ກໍຈະເປັນຂອງເມັກຊິໂກພີ່ນ້ອງ. ມີໝົດກໍ ຢູ່ລາວມີແບບໃດ ຢູ່ອາເມລິກາມັນກໍຈະມີແບບນັ້ນ. ເຫັນບໍ່ ອັນນີ້ກໍຈະເປັນອັນໝາກພ້າວ ໝາກພ້າວຂົ້ວພີ່ນ້ອງເອີຍ ມັນເປັນອັນ ມັນເປັນໝາກພ້າວຂົ້ວ. ອັນນີ້ຈະເປັນອັນບໍ່ຂົ້ວ ໝາກພ້າວນະ ຈະມີສອງຊະນິດ ແບບຂົ້ວ ແລ້ວກໍແບບບໍ່ຂົ້ວ ແລ້ວກໍຈະມີແບບຊະນິດບໍ່ຫວານ ແລ້ວກໍຊະນິດຫວານອີກ ເພາະວ່າເຂົາເຈົ້າກໍຈະເຮັດເພື່ອຜູ້ທີ່ວ່າບໍ່ກິນນ້ຳຕານຫັ້ນນະ. ມາຊື້ໄດ້ເດີ ເຮົາບໍ່ຈຳເປັນໄປຊື້ຢູ່ຮ້ານເອເຊຍພີ່ນ້ອງ ເຮົາມາຊື້ຢູ່ຮ້ານເມກາ ມັນຈະມີໝົດເດ້. ອັນນີ້ກໍຈະເປັນຊັອກໂກແລັດໂຕໃຫຍ່ຫັ້ນແຫຼະ ແມ່ບ້ານກໍເລີຍຖ່າຍມາໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນຫັ້ນນະ. ຊັ້ນເນາະວ່າພີ່ນ້ອງເອີຍ ສິ່ງໃດທີ່ຢູ່ບ້ານເຮົາມີ ຢູ່ພີ້ກໍມີ ແລ້ວບາງທີອາດຈະມີຫຼາຍກວ່າອີກວ່າຊັ້ນຊະ. ກໍເລີຍຖ່າຍພາບມາໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນ. ຖ້າພວກເຈົ້າຢາກໄດ້ກໍໄປຊອກຊື້ເອົາເດີ ຢູ່ຕະຫຼາດວິນໂກ້ ຫຼືວ່າຢູ່ຕະຫຼາດເມກາທົ່ວໄປກໍອາດຈະມີຫັ້ນລະພີ່ນ້ອງເອີຍ. ແລ້ວມາທາງນີ້ກໍຈະເປັນປະເພດເຂົ້າໄທ ເຂົ້າຈ້າວຫັ້ນລະ ກໍຈະມີຂາຍຢູ່ຕະຫຼາດ ຢູ່ຕະຫຼາດອາເມລິກາກໍຈະມີຂາຍເດີ ເຂົ້າຈ້າວດຽວນີ້ນະ ບໍ່ໃຊ່ມີແຕ່ຢູ່ຮ້ານເອເຊຍ. ໃນລາຄາກໍຈະອາວຖືກໜ້ອຍໜຶ່ງ. ອັນນີ້ຈັກແມ່ນແກ່ນອີ່ຫຍັງກໍບໍ່ຮູ້. ອໍ ຈະເປັນພີນັດວ່າຊັ້ນ ເປັນໝາກຖົ່ວຂອງຍີ່ປຸ່ນ ຈະເປັນແບບນີ້.